ນັ່ງລົດເບິດມື້ເນາະ ໄປຈະຮອດພຸ້ນເນາະ. ໄປຈະກິນເຂົ້າກິນຫຍັງຢູ່ບໍ່ນ້ອງ ໄປຢູ່ພຸ້ນ? ບໍ່ ບໍ່ໄດ້ກິນເຂົ້າແຕ່ເຊົ້າ ຮອດບ້ານເຂົາກໍບໍ່ໄດ້ກິນເຂົ້າຊ້ຳ. ສາເຫດ ແບບ ເປັນຫຍັງ? ແບບອັນນັ້ນ ລອງ ແບບນ້ອງລາຫັ້ນຊວນ ແບບຊວນໄປແຕ່ເຊົ້າຫັ້ນນະ ຢ້ານບໍ່ທັນລົດ ກໍເລີຍບໍ່ໄດ້ກິນເຂົ້າ. ບັດນັ້ນຂຶ້ນລົດໄປແລ້ວແບບເມົາລົດຫັ້ນນະ. ເຈົ້າເມົາລົດ ແມ່ນ ເລີຍບໍ່ໄດ້ກິນເຂົ້າເລີຍ. ແມ່ນ ບໍ່ຢາກອີ່ຫຍັງເລີຍ. ເມື່ອຮອດບ້ານຜົວກໍບໍ່ກິນບໍ່? ບໍ່. ຈັກມື້ບໍ່ກິນເຂົ້າ? ສອງມື້. ສະບາຍດີເດີນ້ອງອ້ອຍ. ໂດຍ ສະບາຍດີ. ເປັນຈັ່ງໃດນ້ອງ? ຄືວ່າໄດ້ຍິນວ່າບໍ່ສະບາຍບໍ່? ໂດຍ. ເປັນແບບໃດ ໄປສາລະວັນມາແລ້ວບໍ່ສະບາຍເລີຍບໍ່? ແມ່ນ. ຈັກມື້ແລ້ວນີ້? ຢູ່ບ້ານຜົວສອງ ສາມ ຫ້າມື້. ຈະມາບ້ານຜົວຫ້າມື້ບໍ່? ໂດຍ. ອາກາດມັນເປັນແບບໃດນ້ອງຢູ່ພຸ້ນ? ມັນ ເຈົ້າລະບໍ່ຮູ້ຄືກັນ ມັນບ້ານນັ້ນມັນໃກ້ກັບຕົວເມືອງ ມັນຢູ່ມັນບໍ່ມ່ວນ. ເອົ້າ ຄືວ່າຢູ່ໃກ້ກັບຕົວເມືອງ ເພາະວ່າບໍ່ມ່ວນ ມັນແຮ່ງມ່ວນແລ້ວ ຄົນຫຼາຍ. ອາກາດມັນແຕກຕ່າງກັນບໍ່ກັບເຊໂປນ? ມັນແຕກຕ່າງກັນ ແບບ ເຈົ້າແນວໃດ ແບບຈະໄປໃສກໍບໍ່ໄດ້ຫັ້ນນະ ມັນແບບ ມັນຢູ່ແບບບ້ານເຂົາກັບຕະຫຼາດຫັ້ນນະ ມັນໃກ້ ມັນຈະຊື້ອີ່ຫຍັງກໍບໍ່ໄດ້ ແລ້ວເຮົາໄປແບບ ມັນໃກ້ຫຼືມັນໄກ? ມັນໄກ. ມັນໃກ້. ແມ່ນ ມັນໄກຈາກ ມັນຕົວເມືອງອະ ມັນໄກຈາກບ້ານເຂົາຫັ້ນ. ມັນໃກ້ຫຼືໄກ? ໄກ. ໄກ. ແມ່ນ. ອໍ ຂ້ອຍເຂົ້າໃຈຜິດວ່າມັນໃກ້ ອັນນີ້ມັນໄກ ມັນໄກຈາກຕົວເມືອງ. ແມ່ນ. ບ້ານເຂົາເຈົ້າຢູ່ບ້ານນອກບໍ່? ແມ່ນ ຢູ່ບ້ານນອກ. ອໍ ຢູ່ບ້ານນອກແຮງ. ແມ່ນ. ບໍ່ຄືບ້ານເຈົ້າ ເຂົ້າໄປໃນເມືອງປະມານກິໂລ 2 ກິໂລບັດນີ້ເນາະ. ແມ່ນ. ແຕ່ວ່າຢູ່ພຸ້ນນະ ຄືແບບມັນໄກແຮງບໍ່? ແມ່ນ ມັນໄກແຮງ ຈັກເທົ່າໃດບ້ານ ມັນກາຍໄປຫັ້ນນະ. ໂອ້ ຄັນສົມມຸດວ່າເຮົາໄປ ສົມມຸດວ່າເຮົາໄປປະມານຕອນ 7 ໂມງ ໄປຮອດຕົວເມືອງປະມານ 11 ໂມງ 2 ໂມງຮອດ. ໄປແຕ່ 7 ໂມງ ໄປແຕ່ 7 ໂມງເຊົ້າ ໄປຮອດຕົວເມືອງ 10 11 ໂມງ. ແມ່ນ. ໂອ້ ໃຊ້ເວລາຫຼາຍຊົ່ວໂມງເຕີບເນາະ. ແມ່ນ. ອໍ ສະແດງວ່າຢູ່ບ້ານນອກຄັກນີ້ເນາະ. ແມ່ນ ຢູ່ບ້ານນອກ. ມ່ວນ ບໍ່ມ່ວນເນາະ. ບໍ່ມ່ວນ. ບໍ່ມ່ວນ. ເຈົ້າບໍ່ຊວນລາວມາ? ແມ່ນ ຂ້ອຍນີ້ແຫຼະຊວນລາວມາ ລາວກໍບໍ່ຢາກມາແຫຼະ. ຂ້ອຍຢູ່ບໍ່ມ່ວນກັບລາວ ແບບຂ້ອຍໄປແລ້ວມັນໄປຮອດບ້ານເຂົາຫັ້ນ ແບບຂ້ອຍມັນບໍ່ສະບາຍຫັ້ນ. ຈະໄປຮອດບ້ານຜົວເຈົ້າແລ້ວບໍ່ສະບາຍ ລົງຈາກລົດແລ້ວ ແມ່ນ ຄືແບບບໍ່ສະບາຍແລ້ວບໍ່? ແມ່ນ. ແລ້ວຂ້ອຍຊວນລາວເມືອ. ນັ່ງລົດເບິດມື້ເນາະ ໄປຈະຮອດພຸ້ນເນາະ. ໄປຈະກິນເຂົ້າກິນຫຍັງຢູ່ບໍ່ນ້ອງ ໄປຢູ່ພຸ້ນ? ບໍ່ ບໍ່ໄດ້ກິນເຂົ້າແຕ່ເຊົ້າ ຮອດບ້ານເຂົາກໍບໍ່ໄດ້ກິນເຂົ້າຊ້ຳ. ສາເຫດ ແບບ ເປັນຫຍັງ? ແບບອັນນັ້ນ ລອງ ແບບນ້ອງລາຫັ້ນຊວນ ແບບຊວນໄປແຕ່ເຊົ້າຫັ້ນນະ ຢ້ານບໍ່ທັນລົດ ກໍເລີຍບໍ່ໄດ້ກິນເຂົ້າ. ບັດນັ້ນຂຶ້ນລົດໄປແລ້ວແບບເມົາລົດຫັ້ນນະ. ເຈົ້າເມົາລົດ ແມ່ນ ເລີຍບໍ່ໄດ້ກິນເຂົ້າເລີຍ. ແມ່ນ ບໍ່ຢາກອີ່ຫຍັງເລີຍ. ເມື່ອຮອດບ້ານຜົວກໍບໍ່ກິນບໍ່? ບໍ່. ຈັກມື້ບໍ່ກິນເຂົ້າ? ສອງມື້. ສອງມື້. ແມ່ນ. ຄືຢູ່ໄດ້? ກໍຢູ່ໄດ້ແຫຼະ ແບບເຮົາບໍ່ສະບາຍເດ້ ຄັນເຮົາບໍ່ໄດ້ສະບາຍ ເຮົາກໍຢູ່ບໍ່ໄດ້. ບໍ່ສະບາຍພ້ອມ ກໍເລີຍກິນເຂົ້າບໍ່ແຊບເນາະ. ແມ່ນ. ເຫັນບໍ່ເນາະ ມັນກໍແຕກຕ່າງກັນຫຼາຍຢູ່ບ້ານເຮົາເນາະ. ແມ່ນ. ເພາະວ່າຄັ້ງແລກໃນຊີວິດເນາະ ທີ່ວ່າເຈົ້າໄປຕ່າງແຂວງບໍ່? ແມ່ນ. ປົກກະຕິຂ້ອຍກະໄປກະບໍ່ຮອດສະຫວັນຊ້ຳນາ ຂ້ອຍໄປຫັ້ນນະ. ຢູ່ແຂວງຕົວເອງຍັງບໍ່ຮອດເນາະ. ແມ່ນ. ມີແຕ່ເຂດເຊໂປນນັ້ນລະວ່າເຈົ້າໄປ. ແມ່ນ ມີແຕ່ເຂດເຊໂປນນີ້ແຫຼະ. ບໍ່ຄ່ອຍໄດ້ໄປໄກເນາະ. ອັນນີ້ຕ່າງແຂວງເປັນເທົ່າໃດກິໂລພີ່ນ້ອງ ເປັນແບບ 100 200 300 ບໍ່ຈັກ. ເຮັດງານກໍເຮັດງານຢູ່ເຊໂປນ ບໍ່ເຄີຍໄປໄກ. ໄປແລ້ວກໍນອນເກືອບບໍ່ຫຼັບພຸ້ນແຫຼະເນາະ. ແມ່ນ. ຄິດຢາກໃຫ້ມັນແຈ້ງໄວໆ ຢາກມາໄວໆເນາະ. ແມ່ນ. ແບບ ໜຶ່ງສອງມາແລ້ວແບບເຮົາລະອາຍແດ່ ແບບ ຢາກອາຍ. ແມ່ນ ແບບເຮົາລົງກິນເຂົ້າຢູ່ຕາລ່າງກໍເຂົາຮຸມໄປເບິ່ງ ແບບເຮົາຂຶ້ນໄປກິນຢູ່ເຮືອນກໍເຂົາຂຶ້ນໄປຮຸມໄປເບິ່ງຫັ້ນນະ ແບບຄືຂ້ອຍແບບລະອາຍ ແບບບໍ່ມັກຄົນຫຼາຍຫັ້ນນະ. ອໍ ຄືແບບຍາດຕິພີ່ນ້ອງລາວນີ້ຂຶ້ນເບິ່ງເຈົ້າ. ແມ່ນ ຫຼາຍຄົນບໍ່? ແມ່ນ. ກິນເຂົ້າຢູ່ຂ້າງລ່າງກໍລົງໄປເບິ່ງ. ແມ່ນ. ດຽວກິນເຂົ້າກໍຢາກອາຍເພິ່ນແຫຼະເນາະ. ແມ່ນ. ພີ່ນ້ອງເອີຍເນາະ ເພິ່ນເນາະ ຄືວ່າແຫຼະ ເຂົາເຈົ້າກໍບໍ່ເຄີຍເຫັນເຈົ້າເດ້ເນາະ ເຂົາເຈົ້າກໍຢາກເຫັນ ເຂົາເຈົ້າເນາະ ພີ່ນ້ອງ ເພາະວ່າພໍ່ຕູ້ນ້ອຍນີ້ ລາວອອກຈາກບ້ານມານີ້ປະມານ 51 52 ປີ ພີ່ນ້ອງ. ໄທບ້ານຄິດວ່າພີ່ນ້ອງລາວຫັ້ນແຫຼະ ເວົ້າງ່າຍໆ ຄິດວ່າລາວເສຍແລ້ວ ຄິດວ່າລາວຕາຍແລ້ວ ພີ່ນ້ອງເນາະ. ພໍດີລາວໄດ້ມາ ຍາດຕິພີ່ນ້ອງລາວໄດ້ມາເບິ່ງໂຊຊຽວ ບັດນີ້ກໍເລີຍຮູ້ວ່າພໍ່ຕູ້ນ້ອຍມາເອົາເມຍຢູ່ບ້ານນີ້ ແລະນ້ອງລາວ ບັດນີ້ນ້ອງລາວກໍເລີຍມາຢ້ຽມມາຢາມ ບັດນີ້ມາຢ້ຽມມາຢາມລາວຢູ່ພີ້ ພີ່ນ້ອງ ຢູ່ເຊໂປນພີ້ເນາະ ຢູ່ບ້ານຫ້ວຍຍືງນີ້ແຫຼະເນາະ. ແລ້ວກໍບັດນີ້ທາງນ້ອງຊາຍນີ້ກໍຊວນເມືອ ບັດນີ້ເນາະ ນ້ອງອ້ອຍເນາະ. ແມ່ນ. ຊວນອ້າຍເມືອຢ້ຽມມາຢາມບ້ານ ບັດນີ້ເຂົາເຈົ້າ ທາງຍາດຕິພີ່ນ້ອງ ທາງພໍ່ຕູ້ນ້ອຍເຮັດຫຍັງໃຫ້ ອັນກ່ອນຊິມາບ້ານ ແບບວ່າເພິ່ນຜູກແຂນອີ່ຫຍັງໃຫ້ບໍ່? ແມ່ນ ລາວແບບເມືອແລ້ວ ແບບມື້ນັ້ນມື້ຂ້ອຍມາຫັ້ນນະ ກະລາວຍັງບໍ່ທັນຜູກ ມື້ອື່ນກະລາວ ມື້ລາວຜູກຫັ້ນນະ ມື້ວັນສຸກ ແບບວັນເສົາແລ້ວຄ່ອຍເມືອ. ເຂົາຜູກແຂນນະ ຂ້ອຍຢາກໃຫ້ລາວຜູກມື້ວັນພະຫັດ ລາວວ່າລາວຜູກແຂນບໍ່ໄດ້ມື້ວັນພະຫັດ ລາວກໍຜູກມື້ວັນສຸກ. ອໍ ວັນພະຫັດແບບເຂົາເຈົ້າເປັນມື້ບໍ່ງາມຕິ ເຂົາເຈົ້າຈັ່ງບໍ່ຢາກອັນນັ້ນ ພະຫັດຕົກປາ ແມ່ນ ວັນສຸກເຂົາເຈົ້າຈັ່ງຜູກ ບັດນີ້ເນາະ. ແມ່ນ. ແລ້ວຊຸມເຈົ້າວັນເສົາຊຸມເຈົ້າກໍເດີນທາງແມ່ນບໍ່? ແມ່ນ. ພີ່ນ້ອງເອີຍເນາະ ມາຢູ່ບ້ານແລ້ວສະບາຍໃຈແລ້ວບັດນີ້ເນາະ. ແມ່ນ. ມາກໍຍັງເປັນໄຂ້ຢູ່ ບໍ່ຫາຍຊ້ຳ. ມາຄືນວານນີ້ງານດອງບໍ່? ແມ່ນ ງານດອງ ງານດອງ ດອງໝູ່. ໝູ່ນະ ອັນນະ. ແມ່ນ. ອໍ ເນາະ ໝູ່ດຽວກັນ ກໍເລີຍໄຂ້ຍາວເລີຍບາດນີ້. ແມ່ນ. ມີແຕ່ແບບມັດແຂນໝູ່ແລ້ວກໍເມືອ. ໝູ່ບອກໃຫ້ແບບມັດແຂນ ມັດແຂນແລ້ວກໍເມືອ ບໍ່ໄດ້ຫຼິ້ນ. ເພິ່ນເອົາຜົວທາງໃດ ອັນໝູ່? ທາງສະຫວັນ. ທາງສະຫວັນຄືກັນບໍ່? ໂດຍ. ອໍ ເພິ່ນກະ ຜົວເພິ່ນລຸ້ນສ່ຳໃດ? ເຖົ້າບໍ່? ເຖົ້າຄືກັນແຫຼະ ໜ້າຈະປະມານລຸ້ນພໍ່ຂ້ອຍແຫຼະ ຜົວລາວ. ຜົວລາວເທົ່າໃດ? ແມ່ນ. ແຕ່ວ່າອາຍຸໝູ່ເຈົ້າສ່ຳເຈົ້າບໍ່? ທີ່ວ່າແຕ່ງງານມື້ຊືນວານນັ້ນນະ. ລາວແບບເອື້ອຍຂ້ອຍ ລຸ້ນເອື້ອຍ ປະມານ 17 ນີ້ແຫຼະ ອາຍຸລາວກະ. ອໍ ປະມານ 2 ປີຕິ? ແມ່ນ. 2 ປີ 3 ປີເນາະ. ຜົວລາວປະມານລຸ້ນພໍ່ເຈົ້າ. ໂດຍ. 40 ບໍ່? ຜົວລາວໄດ້ 40 40 ປາຍອາຍຸ. ໂອ້ ພີ່ນ້ອງເອີຍເນາະ ເພິ່ນຫາກະແຕ່ງງານເນາະ. ໂດຍ. ແຕ່ງງານແລ້ວມາຖືກຈັງຫວະນ້ອງເພິ່ນມາແຕ່ບ້ານປະຕູນ້ອຍພໍດີ ພີ່ນ້ອງເອີຍເນາະ. ມີໂອກາດຊິໄປອີກບໍ່ ບ້ານປະຕູນ້ອຍບັດນີ້? ຢາກໄປອີກຢູ່ບໍ່? ບໍ່ຮູ້ຄືກັນແຫຼະ ເບິ່ງໄປຫັ້ນແຫຼະ ເຮົາກໍບໍ່ຮູ້ຄືກັນ. ຄັນວ່າຜົວຊວນໄປເຮັດວຽກຊິໄປຢູ່ບໍ່? ບໍ່ຮູ້. ເອົາ ຂ້ອຍໄດ້ຍິນວ່າລາວວ່າລາວຊິ ອັນນ່າ ໄປເຮັດວຽກລາວວ່າ ໄປເຮັດວຽກ ລາວຢາກໄດ້ລົດປະຕູນ້ອຍ. ລາວຢາກໄປກໍໃຫ້ລາວໄປແຫຼະ ເພາະວ່າສົມມຸດວ່າຂ້ອຍນີ້ຂ້ອຍໄປບໍ່ໄດ້. ຮະ? ແບບຂ້ອຍເມົາລົດຫັ້ນນະ ຂ້ອຍໄປບໍ່ໄດ້. ຄືແບບ ໃຫ້ເມຍຢູ່ເຮືອນບໍ່? ຄັນຂ້ອຍໄປອີກຮອບສອງນີ້ ຄືຈະ ຂ້ອຍຢ້ານຕາຍເລີຍແຫຼະ ຮອດບ້ານເຂົາ ແບບໄປເທື່ອໜຶ່ງຫັ້ນນະ ຂ້ອຍອັນບໍ່ລອດເລີຍ ຂ້ອຍຫັ້ນນະ ແບບໄປແບບຮອດຕົວເມືອງເຂົາແລ້ວ ແບບນ້ອງລາວຫັ້ນຊື້ຢາໃຫ້ຂ້ອຍກິນນະ. ເອົາ ເຈົ້າກິນຢາແກ້ແພ້ເອົາບໍ່? ໂດຍ. ອໍ ຄິດວ່າບໍ່ກິນ ຄືແບບເຈົ້າເປັນຄົນເມົາລົດບໍ່? ໂດຍ ເມົາລົດ. ເມົາເຖິງຂັ້ນວ່າອາຈຽນອອກເລີຍບໍ່ເນາະ? ໂດຍ. ກໍເລີຍແບບເດີນທາງນີ້ຢາກຍາກແດ່ເນາະ. ໂດຍ ແບບຄັນສົມມຸດວ່າປຶບ ເຮົາຂຶ້ນລົດນີ້ລະ ມັນແບບ ມັນຢາກຮາກລົດຫັ້ນນະ. ຂຶ້ນລົດປຶບຢາກຮາກເລີຍບໍ່? ໂດຍ. ໂອ້ ແພ້ແຮງອີ່ຫຼີຊະ ພີ່ນ້ອງເອີຍເນາະ. ຄິດວ່າແບບນັ່ງບາດດົນໆ ຈັ່ງຢາກຮາກຈັ່ງຫຍັງຫັ້ນນະ ບໍ່ແມ່ນເນາະ. ຂຶ້ນປຶບເມົາປັບໂລດບໍ່? ໂດຍ. ໂອ້ ພວກລົດໄຖລົດຫຍັງນີ້ບໍ່ເມົາບໍ່? ບໍ່. ຄັນສົມມຸດວ່າຂີ່ລົດໄຖ ຂີ່ລົດຈັກ ຮອດໃສກໍຮອດ ກໍສະເພາະລົດໃຫຍ່ນີ້ແຫຼະ ບໍ່ໄດ້ ເມົາບໍ່? ໂດຍ. ມັນຄວາມຮູ້ສຶກວ່າມັນໝິ່ງມາແລ້ວບໍ່? ໂດຍ. ໂອ້ ໄປບໍ່ໄດ້ຊະບາດນີ້ນະ. ຄະແນນວ່າເຈົ້ານັ່ງໄປໄກໆ ເຈົ້າຕ້ອງກິນຢານອນຫຼັບຢ່າງດຽວ. ໂດຍ. ອັນນີ້ກິນຢາກໍຍັງບັນເທົາບໍ່ໄດ້ບໍ່? ໄດ້ຢູ່ບໍ່? ຍັງບໍ່ໄດ້ບໍ່? ບໍ່ໄດ້. ອໍ ຍັງຮາກຄືເກົ່າ. ຮາກຄືເກົ່າ. ໂດຍ. ໂອ້ ເອົາບໍ່ຢູ່ເລີຍ. ໂດຍ. ສົມມຸດວ່າໄປເຮັດວຽກນີ້ກໍຢາກຍອມແລ້ວເນາະ. ໂດຍ. ຍອມເລື່ອງນັ່ງລົດບໍ່? ເຮັດວຽກກໍໃນໃຈຫັ້ນກໍແບບບໍ່ຄິດຢາກໄປໄກ ແບບ ຄືແບບໂຕເຮົາແບບນີ້ມາເມົາລົດຫັ້ນນະ. ຫາເຮັດງານແຖວສະປູນນີ້ກໍໄດ້ ແບບວ່າເຮັດງານຫັ້ນນະ. ພໍ່ແມ່ກໍບໍ່ໃຫ້ໄປໄກ. ເຂົາກໍຄິດແບບເຮົາແບບໄປໃສບໍ່ໄດ້ຫັ້ນນະ ແບບເມົາລົດຫັ້ນນະ. ລາວກໍບໍ່ໃຫ້ໄປ. ລາວໃຫ້ຫາເຮັດງານຢູ່ສະປູນ. ໂດຍ ສົມມຸດວ່າຕູ້ນ້ອຍໄປເຮັດຢູ່ພຸ້ນເດ້ ຢູ່ບ້ານລາວເດ້ ໄປເຝົ້າສວນຍຸງສວນຢາງ ເຈົ້າຊິເຮັດຢູ່ແຖວບ້ານເຮົາບໍ່? ໂດຍ. ລາວຢາກໄປກໍໃຫ້ລາວໄປ ຂ້ອຍກໍບໍ່ຫ້າມດອກ. ແຕ່ຢ້ານລາວບໍ່ຢາກໄປຜູ້ດຽວລາວ ກໍສົມມຸດວ່າລາວໄປກໍ ລາວກໍຢາກໃຫ້ຂ້ອຍໄປນຳແຫຼະ. ເອົ້າ ເມຍເນາະ ກໍຕ້ອງຢາກໃຫ້ໄປນຳແຫຼະ. ກໍຂ້ອຍໄປບໍ່ໄດ້ ຂ້ອຍກໍ ຂ້ອຍຄິດວ່າບ້ານລາວບໍ່ໄດ້ໃກ້ເດ້ ຂ້ອຍໄປຫັ້ນນະ. ບໍ່ໄດ້ໃກ້. ເພາະວ່າລາວວ່າບໍ່ໄດ້ໃກ້ ບ້ານຂ້ອຍບິດສະຫວັນແລ້ວກໍຮອດ. ແນວນັ້ນລາວວ່າ ບິດສະຫວັນກໍຍັງບໍ່ທັນຮອດ. ແລ້ວນັ່ງລົດໄປບໍ່ໄກບໍ່? ຈົນເມື່ອຍ ຈົນເມື່ອຍນັ່ງລົດ. ເບິດມື້ເນາະ ມັນນະເນາະ. ໝົດມື້. ໄປແຕ່ເຊົ້າ ວັນຮອດນັ້ນມັນ ຈັກໂມງຮອດ? 7 ໂມງບໍ່ 7 ໂມງແລງ. 7 ໂມງແລງຮອດ. ໂດຍ. ອໍ ຄະແນນລົດສ່ວນໂຕຄືຊິບໍ່ປານໃດຕິ? ລົດແບບລົດເຂົາແລ່ນ ບໍ່ແລ່ນບໍ່ຢຸດ. ບໍ່ໄດ້ຢຸດບໍ່ລົດຫັ້ນນະ? ໂດຍ. ແລ່ນເບິດມື້ເລີຍ. ໂດຍ. ຄັນສົມມຸດວ່າເຂົາແບບ ເຂົາແລ່ນລົດແບບຂາດໆເຂີນໆນີ້ ຈັກໂມງແລ້ວຮອດບ້ານເຂົາ. ອັນນັ້ນເຂົາແລ່ນແບບບໍ່ຢຸດເລີຍນະ. ຂະໜາດແລ່ນບໍ່ໄດ້ອັນຄອຍຮັບຄົນໄດ້ຫັ້ນເນາະ. ໂດຍ. ກໍຍັງເພື່ອຊິຮອດ ພີ່ນ້ອງເອີຍເນາະ. ອອກຈາກບ້ານຫ້ວຍຍຶງນີ້ຈັກໂມງນີ້ນ້ອງ? ປະມານ 6 ໂມງບໍ່? 6 ໂມງ. 6 ໂມງຂຶ້ນລົດ. ຂຶ້ນລົດ ຂຶ້ນລົດປະມານ 7 ໂມງ 7 ໂມງເນາະ. ໂດຍ. ອອກຈາກເຊໂປນນີ້ 7 ໂມງ. ໂດຍ. ພີ່ນ້ອງເອີຍເນາະ ໄກພໍແລ້ວເນາະ. ໂດຍ. ປາກເຊແມ່ນບໍ່? ອັນຈຳປາສັກບໍ່? ບ້ານຕູ້ນ້ອຍນີ້ ແຂວງຈຳປາສັກ. ບ້ານຫັ້ນ ບ້ານຫີນລາດ ເມືອງ ຈັກເມືອງຫຍັງ. ໂອ້ ເມືອງລາວງາມຫວາ? ບໍ່ ງາມບໍ່ໄປ? ໂອ້ ບໍ່ເຫັນງາມອີ່ສັງ. ພູຫຍັງກໍຄືກັນນະຫວາ ກັບແຖວນີ້ ກັບແຖວເຊໂປນ ຄືກັນ. ມີພູຄືກັນບໍ່? ຄືກັນ. ແຕ່ມັນມີແຕ່ຊ່ວງ ມັນມີແຕ່ໂຊນອັນນັ້ນເດ້ ໂຊນນະ ໂຊນຢາງພາລາຫັ້ນເດ້. ບໍ່ ສູງບໍ່? ພູນີ້ສູງຄືແຖວນີ້ບໍ່? ກໍບໍ່ໄດ້ສູງ ແບບຕ່ຳໆ ຄືກັນກັບແຖວນີ້ບໍ່ຊະເນາະ? ໂດຍ. ນີ້ໆ ແບບນີ້ເນາະ ພຽງຫັ້ນນະ ເປັນແບບນີ້ເນາະ. ໂດຍ. ແຖວເຊໂປນນີ້ພູຫຼາຍເດ້ ນີ້ພີ່ນ້ອງເອີຍເນາະ. ມັນມີບ່ອນຕ່ຳບ່ອນສູງຫັ້ນແຫຼະເນາະ. ໂດຍ. ຢູ່ພຸ້ນກໍໜ້າຊິຄືກັນເນາະ. ໂດຍ. ແຕ່ວ່າມັນທົ່ງພຽງຫຼາຍກວ່າແຖວນັ້ນເນາະ ຂ້ອຍວ່າເນາະ. ໂດຍ. ເພາະວ່າເພິ່ນເຮັດໄຮ່ເຮັດນາເດ້ພີ່ນ້ອງເອີຍເນາະ ແລ້ວກໍປູກຢາງພາລາຫຼາຍແຖວນັ້ນ. ກໍໄດ້ຍິນລາວເວົ້າວ່າປູກຢາງພາລາຫຼາຍ ປູກມັນ ມັນມີແຕ່ສວນຢາງ ສວນມັນເຂົາເຮັດ. ເຂົາບໍ່ຄືຢູ່ບ້ານຂ້ອຍ ເຂົາເຮັດສວນໄມ້ມິກ. ກໍແປກຄືກັນເນາະ ຕ່າງກັນເນາະ. ເຂດທີ່ປູກໄມ້ມິກຫຼາຍ ເຂດຊຸມເຈົ້ານີ້ ແນມໄປທາງໃດກໍມີແຕ່ໄມ້ມິກ. ລາຄາມັນຊິສູງກວ່າກັນບໍ່ ກັບຢາງພາລາຕົ້ນມິກນີ້? ຊຸມເຈົ້າຄືພາກັນປູກ? ບໍ່ຮູ້ຄືກັນ ບໍ່ເຄີຍເຮັດສວນຢາງພາລາ. ມີແຕ່ເຮັດ ແຕ່ສວນໄມ້ມິກ. ກຳໄລໄດ້ຢູ່ບໍ່ຊະນ້ອງ? ມັນປີ 10 ປີ ຫຼືວ່າ 10 ປາຍປີພຸ້ນໃດ ຈຶ່ງຈະໄດ້ຕັດຕົ້ນໄມ້ມິກນີ້? ມັນບໍ່ຮອດ 6 ປີເຂົາຕັດ. ບໍ່ ເຂົາຕັດແລ້ວເຂົາໄລ່ເງິນໃຫ້ ປະມານຈັກ ເຂົາໄລ່ ຈັກເຂົາໄລ່ແນວໃດບໍ່? ໂອ້ ບໍ່ ໄລ່ເປັນຕັນບໍ່? ເຂົາໄລ່ ເຂົາໄລ່ແບບໃດ? 6 ປີຕັດເທື່ອໜຶ່ງ. ໂດຍ. ຄືວ່າເປັນອັນນັ້ນ ປີອັນນັ້ນ ນີ້ໆໆ ຂອງອັນ ຂອງໃຜ ຂອງອັນລຸງ ບໍ່ແມ່ນ ຂອງພໍ່ສາວນາງນີ້ ຈັກໜ້ອຍກໍຕັດແລ້ວນີ້ເນາະ. ໂດຍ. ອໍ ພີ່ນ້ອງ ປີໜ້າເຂົາກໍຕັດແລ້ວ. ດຽວນີ້ກໍ 5 ປີແລ້ວເດ້. 5 ປີ 5 ປີ 6 ປີຕັດເທື່ອໜຶ່ງເນາະ. ໂດຍ. ປະມານ 6 ປີ ປີໜ້າ ປີໜ້າເຂົາກໍຕັດ. ຂາຍເປັນຕັນແຫຼະເຂົາວ່າ ໜ້າຊິແມ່ນຕັນ ຕັນໜຶ່ງກໍບໍ່ຮູ້ວ່າເທົ່າໃດແຫຼະ ພີ່ນ້ອງເອີຍເນາະ. ແຕ່ຢາງ ພວກຢາງພາລານີ້ຄືແບບກຣີດຍາວເລີຍເດ້ ແບບສົມມຸດວ່າມັນຕົ້ນມັນໃຫຍ່ແລ້ວກໍເນາະ ຄົບກຳນົດແລ້ວກໍເຈົ້າກໍກຣີດແຫຼະ ພີ່ນ້ອງເອີຍເນາະ. ເຫັນຄົນທາງບ້ານເຮົາກໍເລີ່ມປູກແຫຼະ ພວກຢາງນີ້ ແຕ່ວ່າໄມ້ມິກນີ້ເຂົາເຈົ້າບໍ່ຄ່ອຍປູກປານໃດ. ພີ່ນ້ອງເອີຍເນາະ ປູກໄມ້ມິກນີ້ກໍໄດ້ຢູ່. ບໍ່ ອັນນີ້ເຂົາແທກ ອັນນີ້ເຂົາໄດ້ ເທົ່າໃດລະ ອັນນີ້ຊຸມເຈົ້າໄປເອົາພັນມານີ້ກໍອັນ ເອົາມາຟຣີບໍ່ນ້ອງ? ແບບບໍ່ໄດ້ຊື້ນຳເພິ່ນບໍ່? ບໍ່. ອໍ ປຸ໋ຍກໍເຂົາມາສົ່ງຟຣີອີກ. ເຂົາເຈົ້າລົງໃຫ້ເບິດບໍ່? ໂດຍ. ອໍ ແບບ ເປັນດິນເຮົາ ດິນເຮົາ ໄມ້ມິກເຂົາ. ບັດຂາຍບັດແລ້ວເຮົາກໍເອົາອັນນັ້ນກຳໄລນີ້ຄືແບບ ອັນນ່າ ຈັກຊິໄດ້ເທົ່າໃດເນາະ ກໍບໍ່ແນ່ໃຈປານໃດ ພີ່ນ້ອງເອີຍເນາະ. ກະທຶນນີ້ເຂົາເຈົ້າເອົາໄປກ່ອນເນາະ. ໂດຍ. ເຂົາເຈົ້າລົງໃຫ້ເນາະ. ໂດຍ. ເພາະວັງກ່ອນນີ້ກໍສວນໄມ້ມິກເຂົານີ້ ເຂົາຕັດກໍເຂົາໄດ້ເທົ່າໃດ ມັນແບບມັນຕາຍ ແບບມັນຕາຍເຄິ່ງໜຶ່ງຫັ້ນນະ ແຕ່ເຂົາໄດ້ແຕ່ 80 ລ້ານ ເຂົາ ບໍ່. ແບບຜູ້ກໍສວນຢູ່ນີ້ກໍ ຂອງເຈົ້ານີ້ຄືຊິໄດ້ຫຼາຍຢູ່ເຂົາວ່າເນາະ ແບບ ແນວວ່າມັນອັນນັ້ນ ບໍ່ໄດ້ຕາຍເລີຍເດ້ ເຂົາກໍໄດ້ເທົ່າໃດ 200 200 ປາຍລ້ານ 270 ລ້ານລະໄດ້. ໃສ ໂຕໃດ? ສວນນີ້ ສວນວັນນັ້ນເດ້. ຝັ່ງນັ້ນບໍ່? ໂດຍ. ຈຳພໍເຂົາເຈົ້າຈັ່ງນິຍົມປູກເນາະ. ໂອ້ ຝັ່ງນັ້ນກໍແມ່ນເບິດເລີຍພີ່ນ້ອງ ສະຫຼຸບສະບາບຢູ່ເນາະ. ໂອ້ ຂອງພໍ່ນ້ອງນາງນີ້ ຂ້ອຍຄິດວ່າໜ້າຊິໄດ້ຫຼາຍຢູ່ເນາະ. ເລີ່ມເຮົາປູກນີ້ເຮົາກໍໄດ້ແລ້ວແຫຼະ ແບບເຮົາຮັກສາເຂົາ ເຂົາກໍ ເຮົາຮັກສາໄມ້ມິກຫັ້ນນະ ເຮົາອະນາໄມໃຫ້ມັນໃຫຍ່ ເຂົາກໍໃຫ້ເງິນ ບໍ່ແມ່ນເຮົາອະນາໄມລ້າໆ ເຂົາໃຫ້ເງິນ. ອໍ ກໍຄືແບບຊຸມເຈົ້າອັນເຮັດທຳຄວາມສະອາດອັນກິ່ງມັນນີ້ ຄືແບບຊຸມເຈົ້າກໍໄດ້ເງິນອີກ. ໂດຍ. ທີ່ວ່າອັນເຈົ້າເອົາມາປູກນີ້ໄດ໋. ໂດຍ. ເຂົາໃຫ້ບໍ່? ເຂົາໃຫ້. ອໍ ຄິດວ່າແບບມັນຄືວ່າແຫຼະ ເປັນຂອງເຂົາເບິດເນາະ. ໂດຍ. ມີແຕ່ເປັນທີ່ເຮົາຊື່ໆແຫຼະ ເຮົາກໍທຳຄວາມສະອາດໃຫ້ເຂົາ ພີ່ນ້ອງເອີຍ. ເຮັດເປັນກອງເປັນກອງ ເຂົາກໍໃຫ້ເປັນ ເພິ່ນຮອດ ເພິ່ນຮອດເຂົາຕັດ ເຮົາກໍໄດ້ອີກ. ໂອ້ ໂອ້ ເຮົາເປັນຜູ້ຄົນ ເຮົາເປັນຜູ້ໄດ້ເງິນ. ໂອ້ ແມ່ນບໍ່ຕູ້? ເຮົາກິນມັນກໍເຮົາເປັນຜູ້ໄດ້ເງິນໝົດ. ໂອ້ ເຮົາເຮັດ ຄັກ ເຮັດໄດ້ເງິນ. ໂອ້ ຄັກເນາະ. ຂາຍເປັນຕົ້ນເປັນໂຕນ ເປັນເງິນເຮົາໝົດ. ພີ່ນ້ອງເອີຍເນາະ ສະເພາະຈັ່ງນິຍົມປູກແຕ່ໄມ້ມິກເນາະ ແຖວນີ້ເນາະ. ພີ່ນ້ອງເອີຍເນາະ ອ້າວ ໂອເຄຊະເນາະ ຂອບໃຈນ້ອງອ້ອຍເພິ່ນຫຼາຍໆເນາະ ທາງ ໂດຍ ຫຼານນ້ອຍເພິ່ນໃຫ້ແຫຼະເນາະ. ສະບາຍດີເດີນ້ອງເດີ. ໂດຍ. ສະບາຍດີເດີເນາະ ພີ່ນ້ອງເອີຍເນາະ ທາງໝໍນ້ອຍໆນີ້ໃຫ້ ພີ່ນ້ອງເອີຍເນາະ ເພິ່ນຢາກໄປຫາແມ່ເພິ່ນແລ້ວ ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ. ມື້ນີ້ມາຖາມຄວາມຮູ້ສຶກທາງນ້ອງອ້ອຍເພິ່ນເນາະ ເພິ່ນມາແຕ່ບ້ານພໍ່ຕູ້ນ້ອຍ ພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ ເພິ່ນຊິຮອດ ເພິ່ນວ່າ ກໍໄກພໍສົມຄວນ ເພິ່ນວ່າເນາະ ພີ່ນ້ອງ. ເອົາ ໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີ.